178 ຖ້າເຮົາຜ່ານຈຸດທີ່ບໍ່ດີທີ່ສຸດໄປໄດ້, ດຽວມື້ໜຶ່ງກໍມີແຕ່ສິ່ງທີ່ດີໆເຂົ້າມາເອງ. 179 ມື້ອື່ນມັນຕ້ອງດີກວ່າມື້ນີ້ແນ່ນອນ. 180 ນັ່ງພັກໃຫ້ເຊົາເມື່ອຍ, ແລ້ວຈຶ່ງເດີນໜ້າເພື່ອຕໍ່ສູ້. 181 ຢ່າໄປຢ້ານຫຍັງ, ຖ້າຫົວໃຈດວງນີ້ຍັງເຕັ້ນຢູ່. 182 ຢາກເກັ່ງຕ້ອງຂະຫຍັນ. 183 ສິ່ງທີ່ຕ້ອງເຮັດຄືໜ້າທີ່, ສິ່ງທີ່ຕ້ອງມີຄືຄວາມອົດທົນ. 184 ອວຍພອນໃຫ້ຕົນເອງເຂັ້ມແຂງ ແລະ ໃຈເຢັນກັບທຸກມື້ຂອງການເຕີບໃຫຍ່. 185 ຍິ້ມໃຫ້ໂລກຮູ້.